ບາຍດີທຸກຄົນ, ມື້ນີ້ເຊລາກໍຈະມາກິນມາມ່າເຜັດເກົາຫຼີ. ເຊລາກໍຈະຕົ້ມມາມ່າເຜັດເກົາຫຼີຕົວນີ້ ແລ້ວກໍຈະໃສ່ເຄື່ອງໄປເພີ່ມອີກ ກໍຈະເປັນອຸປະກອນເພີ່ມອີກ ເຊລາກໍຈະເຮັດຕາມສະໄຕຂອງເຊລາກິນຕະຫຼອດເລີຍເນາະ. ກໍໄປເບິ່ງກັນເລີຍວ່າມີອຸປະກອນຫຍັງແດ່. ກໍເຊລາຈະກິນມາມ່າເຜັດເກົາຫຼີ ກໍຄືຈະໃສ່ເປັນຊີສ ແລ້ວກໍເປັນປູອັດເນາະ ໃສ່ແຕ່ສອງຢ່າງນີ້ເນາະ. ຕໍ່ໄປເນາະ ເຊລາກໍຈະໄປຕົ້ມໝີ່ ແລ້ວກໍຈະລວກປູອັດເນາະ ລວກໜ້ອຍໜຶ່ງ ພໍໃຫ້ມັນອ່ອນໆເນາະ ແລ້ວກໍດຽວມາເບິ່ງກັນອີກ. ໂອເຄ ເຊລາກໍໄດ້ໄປຕົ້ມໝີ່ມາແລ້ວເນາະ ກໍໄດ້ຕົ້ມໝີ່ແລ້ວກໍລວກປູອັດມາລຽບຮ້ອຍແລ້ວ. ຕອນນີ້ເຊລາກໍຈະມາຕັດຊີສ ເອົາໄວ້ມາໃສ່ໝີ່ຕໍ່ເນາະ ກໍຕັດກ່ອນ. ເຮົາກະໄດ້ໃສ່ເຄື່ອງຫຍັງລົງໄປແລ້ວ ດຽວເຮົາຈະເອົາໄປເຂົ້າໃນໄມໂຄຣເວບເນາະ ເພື່ອທີ່ຈະໃຫ້ມັນລະລາຍຊີສ ກະໃສ່ໄມໂຄຣເວບ. A few moments later. ກະເມນູຂອງເຮົາໜ້າຕາກໍຈະເປັນປະມານນີ້ເລີຍ. ກໍມາເບິ່ງຊີສເບິ່ງເນາະວ່າມັນຈະຍືດສ່ຳໃດ. ໂອ້ ຊີສ ໂອເຄ ດຽວເຮົາມາລອງຊີມລົດຊາດເບິ່ງເລີຍ. ໂອເຄ ເຮົາກໍຈະມາກິນກັບໂຄກ ໃສ່ຈອກ. ໂອເຄ ດຽວເຮົາມາຊີມລົດຊາດເລີຍ. ແຊບ ມີຄວາມເຜັດຢູ່. ຢູ່ແບບນີ້. ເຜັດປຽງ. ໂອເຄ ເຮົາກໍໄດ້ກິນໝົດແລ້ວ ກ້ຽງໝົດເລີຍ. ກະຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດກະດິ່ງແຈ້ງເຕືອນກຸ້ງກິ້ງກຸ້ງກິ້ງ. ແລະ ຖ້າໃຜຢາກໃຫ້ສະໄລເຮັດຄລິບຫຍັງກໍຢ່າລືມຄອມເມັນລົງມາດ້ານລ່າງເດີ. ບາຍບາຍ.